ເປີດພາບມາພີ່ນ້ອງເອີຍ ມາເຮືອນນ້ອງກະເດີຍຄືເກົ່າມື້ນີ້ ພາອ້າຍບ່າວອານົງເພິ່ນມາ ເພິ່ນຊິມາກວດງານ. ກ່ອນອື່ນກະກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິເປັນຝັ່ງໄທ ຫຼື ຝັ່ງລາວ ຫຼື ຢູ່ຕ່າງປະເທດ ກະຍິນດີນຳເດີພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງນຳກັນ ວ່າຊິຄັກບໍ່ ນະ ຊິຄັກບໍ່. ມາ ນະ ນີ້ທາງອ້າຍບ່າວເພິ່ນ ອ້າຍບ່າວອານົງເພິ່ນ ເປັນຈັ່ງໃດ ຄວາມຮູ້ສຶກ ເປັນຈັ່ງໃດ? ຄວາມຮູ້ສຶກຫວາ? ເປີດຊ່ອງເປັນຈັ່ງໃດ? ຕື່ນເຕັ້ນ ຄືວ່າດຶກໆດັກໆ ຢາກຕື່ນເຕັ້ນ. ຕ້ອງອັດໃຫ້ຝຶກແອບເດີ. ໂດຍ. ໃຫ້ມັນນັ້ນໄດ້ເວີຍ ການຊິເປັນຢູທູບເບີແມ່ນເລື່ອງງ່າຍເດີ. ໂດຍໆ. ພີ່ນ້ອງເອີຍ ສະບາຍດີ ສະບາຍດີ ເດີ ບ່າວມິກ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ໂດຍ. ມື້ນີ້ກະຊິມາເບິ່ງນີ້ແຫຼະພີ່ນ້ອງເອີຍ ທາງບ່າວມິກກັບບ່າວຊາຍເພິ່ນເຮັດຫ້ອງນ້ຳນ້ອງກະເດີຍພີ່ນ້ອງເນາະ ເພາະວ່າບ່າວນົງບໍ່ໄດ້ເຂົ້າມາຕອນນັ້ນ. ວ່າຊິຜ່ານຫຼືບໍ່ເນາະ. ໄປນຳບ່າວຕຽງຫັ້ນແຫຼະ ກະເລີຍວ່າບໍ່ໄດ້ມາ ຊິເຮັດເປັນຈັ່ງໃດພີ່ເນາະ. ເພາະວ່າບ່າວນົງກະຊິສະຫຼຸບ ເອີ້ນວ່າລາຍຈ່າຍສ້າງຫ້ອງນ້ຳນ້ອງກະເດີຍວ່າໝົດເທົ່າໃດພີ່ເນາະ. ມື້ແລງພຸ້ນແຫຼະຊິສະຫຼຸບ ກໍເລີຍມາມື້ນີ້ມາຕວດເບິ່ງພີ່ນ້ອງເນາະ. ກໍເຖິງແວະມາຊິເອົາດິນເຂົ້າ ເອີ້ນວ່າບ່ອນດິນບ່າວຕູນຫັ້ນແຫຼະ ທາງບ່າວຕຽງໂທມາພີ່ນ້ອງເນາະ. ໂດຍໆ. ກໍເລີຍຊິມາເບິ່ງນຳ. ໂດຍ. ອໍ ມື້ນີ້ມາແຕ່ງຫຼໍ່ແທ້ເວີຍ. ເບິ່ງກ່ອນພີ່ນ້ອງເອີຍເນາະ. ມາໄດ້ຊຸດຫຼໍ່ໆແທ້. ປ່ຽນໜ້າໃໝ່. ໂອ້ ປ່ຽນໜ້າໃໝ່ ຊົງຜົມໃໝ່ບໍ່? ຊົງຜົມໃໝ່. ປາດໂທ້ ພີ່ນ້ອງເອີຍ ສູງ ເອີ້ນວ່າສູງເຫຼົ່າ ສູງຫຍັງ ເຂົ່າສູງ ສູງເຫຼົ່າເຂົ່າດີບໍ່? ແນວໃດ ເວົ້າບໍ່ເປັນພີ່ນ້ອງ. ເວົ້າບໍ່ໄດ້ຄືກັນ. ປາດໂທ້. ມື້ນີ້ຄືບໍ່ມີຄົນຢູ່ເຮືອນເນາະ. ບໍ່ມີແຫຼະ ນ້ອງເດີຍເພິ່ນກໍໄປວຽກໄປງານ ໄປວຽກໝົດນະ. ເພາະເຮົາກໍບໍ່ໄດ້ນັດຫຍັງເດ້. ແມ່ນ. ມາເບິ່ງຊື່ໆ ພີ່ນ້ອງເນາະ. ໂດຍ. ເພາະກະເທີນແວະມາແລ້ວກໍເລີຍມາເບິ່ງ ແລ້ວກໍຊິສະຫຼຸບແຈ້ງທາງຜູ້ໃຫຍ່ເພິ່ນເລີຍວ່າ ລຽບຮ້ອຍ ພີ່ນ້ອງເນາະ. ໂດຍໆ. ທາງບ່າວມິກກັບບ່າວຊາຍເພິ່ນບໍລິຫານ ຖືວ່າໄປເບິ່ງໄປຊົມພີ່ນ້ອງ. ໄປ ໄປ ນຳໜ້າພາທາງ ເຈົ້າຂອງຊ່ອງເພິ່ນ ພີ່ນ້ອງ ພາອ້າຍເພິ່ນໄປເບິ່ງ ພີ່ນ້ອງເອີຍ. ຍັງເຫຼືອຢູ່ເນາະ ແມ່ນບໍ່? ແຮ່ນີ້ ແຮ່ຍັງເຫຼືອ. ບັດຊາຍເບິ່ງ ເບິ່ງຊາຍຍັງເຫຼືອບໍ່? ຖ້າເຫຼືອຊິມາຊື້ໃໝ່ ຊື້ມາ. ໂອ້ ຍັງຢູ່ເດ້ ແມ່ນບໍ່ມິກ? ຊາຍກໍຍັງໜ້ອຍໜຶ່ງ. ໄດ້ຢູ່ເດ້. ຊາຍມັນປົນຫີນຫຼາຍ. ປົນຫີນພໍດີງາມແລ້ວ. ໂອ້ ໂອເຄ ໂອເຄ ໄປເລີຍ. ມີແຕ່ເອົາໄວ້ ເພາະວ່າຍັງຢູ່ ຂໍເບິ່ງນີ້ ມາເບິ່ງກ່ອນ. ນີ້ຍັງທາງຂ້າງເດີ. ໂດຍ. ຊິເທທາງຂ້າງນີ້ຍັງ ພີ່ນ້ອງເນາະ ເພາະທາງຜູ້ໃຫຍ່ເພິ່ນໃສ່ເທ ເຈົ້າບໍ່ 40 ເຊັນ. ໂດຍໆ. ທາງໜ້າໄດ້ແລ້ວ ທາງຂ້າງບຸນນີ້ກໍຍັງ ແມ່ນບໍ່? ໂດຍ. ທາງຂ້າງບຸນນີ້ນຳແດ່. ຄົງປູນກໍໝົດມັນ. ປູນໝົດ. ຢ່າ ມື້ອື່ນຊື້. ໂດຍ. ໃຫ້ເຈົ້າມາເຮັດກັບບ່າວຊາຍ ເທເບິ່ງນີ້ກັບເທເບິ່ງຂ້າງເບິ່ງນັ້ນເດີ. ເທແຕ່ຂ້າງເນາະ. ໂດຍ ຊື້ປູນແຕ່ພຸ້ນແຫຼະມາ ຢູ່ນີ້ບໍ່ມີຢູ່ນີ້ເນາະ. ບໍ່ມີ. ມື້ນັ້ນກໍແບບຊື້ປູນ ເຂົາຊື້ມາຢາກເຮັດເຮືອນເຂົາ ກໍເລີຍຊື້ນຳເຂົາຕໍ່. ມີແຕ່ຊື້ມາແຕ່ພຸ້ນ ແຕ່ຖ້າແຕ່ງຫັ້ນແຫຼະ ມື້ອື່ນກັບບ່າວຊາຍເພິ່ນ. ສອງຄັນ ຄັນດຽວມານຳກັນໄດ້ບໍ່? ໄດ້ ຄັນດຽວ ປະທາງໜ້າເດ້. ທາງໜ້າເນາະ ເອົາ ປະທາງໜ້າກໍໄປເຊີໄດ້ ສອບດຽວຍາກຫຍັງ ມັນຊິໜັກເທົ່າໃດ 30 ປາຍ 50 ໂລແມ່ນບໍ່? ສາມຄົນຂີ່ 50 ໂລ. ສາມຄົນຂີ່. ນີ້ ສາມຄົນຂີ່ ພີ່ນ້ອງເອີຍເນາະ. ຄືວ່າລະ ເພິ່ນກໍໃຊ້ງານແລ້ວ. ໃຊ້ແລ້ວ ຫ້ອງອາບ ຮອຍຕະໜອນຕະແດນໝົດແລ້ວ. ໃຊ້ ໄດ້ອາບແລ້ວ. ໂອ້ ຄັກໆໆໆ ມີນ້ຳໄວ້ເນາະ ອັດເບິ່ງ ແຈບບໍ່? ໂອ້ ຄັກເນາະ. ໄດ້ເລື່ອງ ລັອກກໍໄດ້ ໜ້ອຍເນາະ. ຕົວນີ້ມີຫຍັງອັນນີ້? ປີນ ເຂົາແບບເພິ່ນຕິດແນວອັນນັ້ນໃສ່ເບື້ອງຜິດນະ ແລ້ວມາປີນໃໝ່ ແບບມັນບໍ່ຢາກຢູ່ ມັນອອກ ດຶງກໍອອກ. ຂອງຕົວນີ້ມັນບາງເດ້. ທາງນັ້ນບໍ່ໃສ່ກໍໄດ້ດອກ. ໃສ່ທາງນີ້ແລ້ວກໍເປີດທາງນີ້ເດ້. ກໍແລ້ວໃສ່ເບື້ອງນັ້ນເອົາ. ເບື້ອງນີ້ບໍ່ໃສ່ກໍໄດ້ ແຕ່ບໍ່ເຫັນຕິສອງ. ບໍ່ເຫັນດອກ ເພາະວ່າມັນຄົນລະພາເດ້. ໂອ້ ແມ່ນ ຄິດວ່າຫ້ວຍໄປເຫັນບໍ່ໄດ້ເດ້ເວີຍ. ເບື້ອງນີ້ເດ້. ເບື້ອງນີ້ນີ້ລະຢາກ ມັນແບບ ຕີນຈະຄຸບໜ້ອຍໜຶ່ງ ໃສ່ເບິ່ງ ເບິ່ງ. ໂອ້ ໄດ້ແລ້ວ ໄດ້ແລ້ວ ແກ້ໄຂເອົາ. ໂອເຄ ບໍ່ເປັນຫຍັງດອກ ຄືວ່າໄດ້ແລ້ວສ່ຳນີ້. ບໍ່ເປັນຫຍັງດອກອັນນີ້. ເດີ. ຄືຊິໄດ້ໃຊ້ງານແຫຼະເນາະ. ໃສ່ແລ້ວສະອາດໝົດແລ້ວ ຂອງໃຫ້ນ້ອງເພິ່ນອະນາໄມວະ. ໂອ້ ສະອາດເດ້. ເປີດໃຊ້ງານເລີຍ. ໂອ້ ສາບຄັກແນ່ອີກເນາະ ຕົວນີ້ກະ ສາບໝົດ. ງາມ ງາມເລີຍ. ຮຽບຮ້ອຍ. ໄປເດີ ມາແຕ່ໃສ? ໂອ້ ເກັບກາເຟບໍ່ທັນແລ້ວ. ຍັງເດ້ເນາະ ຍັງເກັບຢູ່ພີ່ນ້ອງ. ສວນຫຼາຍເນາະ. ມີແຕ່ນີ້ແຫຼະເດີ. ໂດຍ ໂດຍ. ມາແກ້ໄຂຕົວນີ້ຊື່ໆກໍແລ້ວ ຈົບ ໂບກໄມ້ໝົດຮຽບຮ້ອຍພີ່ນ້ອງເນາະ. ມີແຕ່ນີ້ເດີ ມາເທມື້ອື່ນ. ຖ້າບ່າວນົງນີ້ບໍ່ທັນດອກ ມື້ອື່ນບ່າວນົງຊິເອົາດິນເອົາຊາຍກັບແຮ່ມາເຮືອນພີ່ນ້ອງເນາະ. ໂດຍ ໂດຍ. ຊິເຮັດເຮືອນນັ້ນແຫຼະ. ຕົວນີ້ກະນີ້ເດີ. ໂດຍ ໂດຍ. ເທພຽງນີ້ແຫຼະ ປະມານ 40 ແຫຼະ ແທກ ເທເບິ່ງ ບໍ່ແມ່ນຫາໜາດອກ ສ່ຳນີ້ແຫຼະ. ເອົາດິນຂຶ້ນໜ້ອຍໜຶ່ງ ເຂົ້າໃຈບໍ່? ໂດຍ ໂດຍ. ກໍໃສ່ພຽງນີ້ເນາະ ຕົວນີ້ເຫຼືອເນາະ ເຫຼືອກໍອຶດເນາະ ໃນເພິ່ນຊິເຮັດເນາະ. ອະນາຄົດບໍ່ເຫຼືອດອກ. ບໍ່ເຫຼືອດອກ ພີ່ນ້ອງເອີຍ. ອະນາຄົດບໍ່ເຫຼືອ. ຖືວ່າໄດ້ເລື່ອງ ພີ່ນ້ອງເອີຍເນາະ ມອບໝາຍງານໃຫ້ທາງບ່າວມິກກັບບ່າວຊາຍເພິ່ນ ພີ່ນ້ອງເນາະ. ທາງບ່າວນົງກະ ອັນນີ້ກະນ້ອງ ພີ່ນ້ອງເອີຍເນາະ ນ້ອງຄິງໆ ບ່າວນົງນີ້ແຫຼະ. ບ່າວນົງອີ່ຕົ້ນ ຊິຢູ່ເຮືອນກະຈັກຊິເຮັດຫຍັງເນາະ ເພາະວ່າຢ່າຮ້າງກັບເມຍ ເພິ່ນວ່າ ບໍ່ແມ່ນຢ່າຮ້າງ ເພິ່ນວ່າແບບບໍ່ທັນຢ່າຮ້າງ ແບບບໍ່ທັນຈີກັນນະ ຖ້າຈີແລ້ວຄືຢ່າຮ້າງ. ອັນນີ້ກະຄັນວ່າຊິຢ່າຮ້າງກໍບໍ່ມີເງິນດອກ ແມ່ນບໍ່? ຊິໄປຈີກໃບຢ່າຮ້າງກະ ມັນກໍຕ້ອງໃຊ້ເງິນເດ້ ຈີກຫັ້ນ. ຖ້າວ່າຜູ້ໃດມັກຮັກກະຮັກໃຜກະແລ້ວແຕ່ ພີ່ນ້ອງເນາະ. ຖ້າວ່າຄັນວ່າມີບຸນວາສະໜາ ເພິ່ນວ່າຍັງເປັນຍິງແນນຄືກັນ ຄືເກົ່າແມ່ນບໍ່? ໂດຍ ກໍຊິໄດ້ໄປກັບຫາກັນຄືເກົ່າພີ່ນ້ອງເນາະ. ຖ້າບໍ່ແມ່ນຍິງແນນ ຖ້າວ່າຍິງແນນທາງເມຍເກົ່າເພິ່ນແມ່ນບໍ່? ໂດຍ. ມີຍິງແນນມາເນາະ ຄືວ່າໄດ້ ທາງບ່າວມິກກັບເພິ່ນກໍປ່ອຍວາງເພິ່ນແມ່ນບໍ່? ຖ້າວ່າທາງບ່າວມິກມີຍິງແນນມາໃໝ່ ກະທາງເມຍເພິ່ນກໍປ່ອຍວາງພີ່ນ້ອງເນາະ. ເພາະວ່າຢູ່ນຳກັນກະຄືເຫັນ 10 ມື້ດີ ສີ່ມື້ໄຂ້ ເອີ້ນວ່າ ສີ່ມື້ວ່າ ແຕ່ວ່າລູກຕ້ອງໄດ້ລ້ຽງເບິດສອງພີ່ນ້ອງເນາະ. ທາງບ່າວມິກກໍຕ້ອງໄດ້ເບິ່ງ ຊິໃຫຍ່ຊິນ້ອຍກໍຕ້ອງເບິ່ງພີ່ນ້ອງເນາະ. ມີເງິນມີຄຳເລັກໆນ້ອຍໆກໍຕ້ອງໄດ້ໄປໃຫ້ນະ ເອີ້ນວ່າລູກເຕົ້າຫັ້ນແຫຼະ. ຕອນນັ້ນບໍ່ໄດ້ຖິ້ມໄດ້ປະພີ່ນ້ອງເນາະ ບ່າວນົງກໍບໍ່ໄດ້ຖິ້ມໄດ້ປະທາງຫຼານ. ຄືມື້ນັ້ນແຫຼະເພິ່ນມາ ບ່າວນົງກໍຄຸມວຽກກັບບ່າວຕຽງເອົາຂຶ້ນນັ້ນແຫຼະ. ແຕ່ບ່າວມິກເພິ່ນກະ ເພິ່ນມາກັບແມ່ເພິ່ນເດ້ແມ່ນບໍ່? ໂດຍ ຢູ່ວັດຫັ້ນນະ ບ່າວມິກເອົາມາຢ້ຽມຢາມບ່າວນົງຫັ້ນແຫຼະ. ແຕ່ວ່າແມ່ເພິ່ນຊິເມືອເດ້ ທີ່ບ່າວຕຽງກໍຊິເມືອຊິໄປຫັ້ນນະ ກໍເລີຍບໍ່ໄດ້ຖ່າຍຫຼານຊ້ຳທີເນາະ ວ່າຊິໃຫ້ເງິນ. ແຕ່ບໍ່ເປັນຫຍັງ ມື້ໜ້າມື້ໃນກໍຊິມາຄືເກົ່າແຫຼະ. ໂດຍ ໂດຍ. ເຂົາຕົ້ນຫຼານ ແມ່ເພິ່ນຢາກເມືອ ກໍເລີຍມາສົ່ງກ່ອນມື້ນັ້ນ. ໂດຍ ແຕ່ວ່າຕອນນີ້ຫັ້ນບໍ່ໄດ້ຄຽດແຄ້ນກັນຫຍັງພີ່ນ້ອງເນາະ ທັງເມຍເພິ່ນເມຍເກົ່າແຫຼະ ກໍບໍ່ໄດ້ທັນຄຽດແຄ້ນ ບໍ່ແມ່ນເມຍເກົ່າດອກ ເມຍແຫຼະ ແຕ່ບໍ່ທັນເອີ້ນວ່າທັນຄຽດແຄ້ນສັງດອກ ແມ່ນບໍ່? ບໍ່ນະ. ມີແຕ່ວ່າແຍກຍ້າຍກັນ ໂດຍ ຢູ່ໃຜຢູ່ມັນພີ່ນ້ອງເນາະ. ໂດຍ ເຕີບໂຕຢູ່ໃນຊີວິດຂອງເພິ່ນແມ່ນບໍ່? ໂດຍ. ເພິ່ນ ບ່າວມິກກໍຢູ່ໃນຊີວິດຂອງບ່າວມິກ ແຕ່ກໍແນະນຳໃຫ້ນ້ອງນັ້ນແຫຼະ ບ່າວນົງກໍແນະນຳເລື້ອຍໆພີ່ນ້ອງ ບໍ່ໃຫ້ຄິດຫຼາຍ ທຸກສິ່ງທຸກຢ່າງມັນຕ້ອງມີ ຄືນະ ຄືມີພົບກໍຕ້ອງມີຈາກ ເຂົ້າໃຈບໍ່? ໂດຍ. ກໍຄືນ້ອງຊາຍເຈົ້າແຫຼະ. ໂດຍ. ຜູ້ຊິຕາຍເຫັນບໍ່? ກໍແບບນັ້ນ ການເປັນຜົວເປັນເມຍຄືກັນ ເຂົ້າໃຈບໍ່? ໂດຍ. ບໍ່ໄດ້ພົບ ເອີ້ນວ່າບໍ່ໄດ້ຈາກ ຈາກຕາຍກໍຈາກເປັນ ເຂົ້າໃຈບໍ່? ໂດຍ. ຈາກຕາຍຄືຕາຍ ເອີ້ນວ່າຈາກເປັນກໍຄືຈາກທີ່ເຮົາຢູ່ນຳກັນບໍ່ໄດ້ ເຮົາກໍຕ້ອງຈາກໄປ ແມ່ນບໍ່? ໂດຍ. ໄປເລີ່ມຊີວິດໃໝ່ ຕັ້ງໃຈຫັ້ນແຫຼະ ບໍ່ຄິດຫຍັງຫຼາຍ ເອີ້ນວ່າເປັນໜີ້ເປັນສິນ ເຮົາກະເຮັດຈັ່ງໃດ ມັນບໍ່ມີ ເຮົາກະໃຊ້ຫັ້ນແຫຼະ 100 ລ້ານ 300-400 ກໍເປັນຈັ່ງໃດ ແມ່ນບໍ່? ດອກເບ້ຍມັນກໍອອກເລີຍແຫຼະ. ໂດຍ. ສົມມຸດບໍ່ໃຊ້ປີນີ້ ປີໜ້າເທົ່າໃດ? ກະບໍ່ທັນຮູ້. ຫັ້ນແຫຼະ. ຄິດຕາມເຈົ້າຄິດນະ. ມັນກະຄູນສອງ. ຄູນສອງກໍ 60 ລ້ານ. ໂດຍ. ແມ່ນບໍ່? ແມ່ນບໍ່? ຈາກ 30 ລ້ານເປັນ 60 ລ້ານ ແມ່ນບໍ່? ໂດຍ. ຈາກຕົ້ນທຶນພີ່ນ້ອງເອີຍເນາະ ມາເປັນຕົ້ນທຶນຄືເກົ່າ ມັນບໍ່ແມ່ນນ້ອຍເດ້. ນີ້ເດືອນ 3 ເດືອນ 4 ແມ່ນບໍ່? ເດືອນຫຍັງ? ຕົ້ນເດືອນ 4 ນີ້ແຫຼະ. ຕົ້ນເດືອນ 4. ໂດຍ. ຊິໄດ້ເງິນມາແຕ່ໃສບາດນີ້? ກໍຫາຍາກແດ່ແມ່ນບໍ່? ໂດຍ. ພີ່ນ້ອງເອີຍ ບ່າວນົງກໍແມ່ນຊິມີເງິນ ແຕ່ກໍເບິ່ງໄປກ່ອນນັ້ນແຫຼະ ເຮັດຈັ່ງໃດ ໃຫ້ນ້ອງເພິ່ນນີ້ແຫຼະ ໃຫ້ຖ່າຍຄລິບ ຊິໄປສົ່ງໄປໄທກໍເສຍເງິນຫຼາຍອີກບາດນີ້ ແມ່ນບໍ່? ໂດຍ. ໄປບໍ່ໄທ? ຮະ? ກໍຢາກໄປ ຕອນທຳອິດກໍຄິດທຳອິດ. ດຽວນີ້ເດ້ ຄັນໄປນີ້ຕ້ອງສູ້ຊົນເດ້. ໂດຍ. ຂຶ້ນໄປບໍ່ໄດ້ຄືບ່າວຊາຍ ໄດ້ຍິນບໍ່? ໂດຍ. ບ່າວຊາຍໄປນີ້ປີ ບໍ່ເຖິງປີ 8 ເດືອນ ຄິດຮອດບ້ານແຮງ ໄຫ້ ຢາກເມືອບໍ່ໄດ້ເດ້. ໂດຍ. ຖ້າໄປແລ້ວກໍຕ້ອງຢູ່ ໄດ້ແລ່ນບອກແລ່ນບັດພຸ້ນແຫຼະ ຈັກບໍ່? ຊິໄປຢູ່ບໍ່? ບໍ່ມີທຶນນີ້ແຫຼະ. ໃນໃຈຢາກໄປຫວາ? ກໍເຄີຍຄິດຢູ່ ຄິດຢາກໄປຊ່ວງຕອນນັ້ນ. ເຮັດຢູທູບນີ້ໄດ້ບໍ່ເງິນ? ບໍ່ໄດ້ໄດ້ເດ້. ໂດຍ. ໄດ້ພຸ້ນແຫຼະ ເປັນປີພຸ້ນແຫຼະ ຈັກບໍ່? ໂດຍ. ເປັນປີນີ້ກໍເຮົາໄດ້ມັນຊິຫຼາຍຫາ ເປັນປີຢູ່ ເຮົາໄດ້ ມັນແມ່ນໄດ້ 50 60 ລ້ານ ບໍ່ແມ່ນໃດ 20 30 ບໍ່ແມ່ນໃດເດີ. ໂດຍ. ບາງຄັ້ງເຮົາໄດ້ ເອີ້ນວ່າ 4 5 ລ້ານກໍມີ ຈັກບໍ່? ໂດຍ. ລ້ານໜຶ່ງກໍມີ ເຮົາບໍ່ໄດ້ໄລ່ວ່າເຮົາໄດ້ນະ ວ່າຊິໄດ້ສ່ຳໃດ ພີ່ນ້ອງເນາະ. ອຸກນຳນ້ອງເພິ່ນຄືກັນນີ້ແຫຼະ ແຕ່ວ່າເຮົາກໍຕ້ອງສູ້ຊົນແຫຼະ ຊີວິດເຮັດຈັ່ງໃດ ຊິຫາເງິນຫາຄຳມັນກໍຍາກເດ້ 30 ປາຍ ແມ່ນບໍ່? ຜູ້ທີ່ 30 ຫຼື 30 ປາຍ? ຜູ້ທີ່ 30 ນັ້ນນະ. 30 ຖ້ວນ. ນັ້ນ 32 ນີ້ນະ. 32 ລ້ານ. ໂດຍ. ເອີຍເນາະ 32 ກໍຖືກຢູ່ 50,000 ແມ່ນບໍ່? 5 6 30 ແມ່ນບໍ່? ໂດຍ. 50,000 ພີ່ນ້ອງເອີຍ ຫາເງິນ 50,000 ນີ້ຍາກ ສ່ຳຊິໄດ້ເງິນ 50,000 ພີ່ນ້ອງເອີຍ. ຈັ່ງໃດກໍສູ້ແຫຼະ ມີແຕ່ມື້ອື່ນຈັ່ງວ່າກັນເດີ. ໂດຍ. ຈະເອົາເງິນໃຫ້ເພິ່ນເນາະ ເພາະງົບທາງບ່າວນົງກະຍັງຢູ່ 3 4 ແສນນີ້ແຫຼະ 4 ແສນເນາະ ຖ້າມື້ອື່ນຊື້ກະຍັງຢູ່ 3 ແສນ ງົບຊື້ອັນນີ້ ເພາະວ່າເຮົາກະຊື້ນ້ຳມົກນ້ຳມັນນຳແດ່ເດ້. ໂດຍ. ເຮົາກໍບໍ່ໄດ້ໄລ່ຊື້ນ້ຳມັນ ຊື້ກິນຊື້ຢາກຕອນໃຫ້ເພິ່ນຊື້ນີ້ແຫຼະ ພີ່ນ້ອງເນາະ ເອົາເງິນໃຫ້ເພິ່ນຊື້ຂອງກິນຂອງຢາກ ເພາະນ້ອງເພິ່ນມາກໍຕ້ອງໄດ້ຊື້ກິນຫັ້ນນະ ຄືວ່າໄລ່ມັນໄລ່ໝົດ ຈັກຖືກເທົ່າໃດກະບ່າວນົງຊິເຊັກຢູ່ໃນບິນ ພີ່ນ້ອງເນາະ ໝົດເທົ່າໃດ. ແຕ່ວ່າປະຕູນີ້ບ່າວຕູນເພິ່ນ ພີ່ນ້ອງເນາະ ຊື້ ພີ່ນ້ອງເອີຍເນາະ ຕອນນີ້ ໄປ ບໍ່ໄດ້ຍ່າງໄປພຸ້ນແລ້ວບັດນີ້. ໂດຍ. ເປັນຄລິບເຈົ້າແລ້ວບັດນີ້ ໃຫ້ແຕ່ບ່າວນົງເວົ້າ ພີ່ນ້ອງ. ກ່ອນອື່ນກະຈົບຄລິບພຽງແຕ່ສ່ຳນີ້ແລ້ວເນາະ. ຮະ ຊິຈົບແລ້ວບໍ່? ຊິໄປແລ້ວບໍ່? ຊິໄປພຸ້ນແຫຼະ ເຮືອນ ເຮືອນ ບ່າວຕູນພຸ້ນແຫຼະ ເຮືອນບ່າວຕູນຕໍ່ເລີຍບໍ່? ແມ່ນ ຈັກໜ້ອຍໄປແຫຼະ ພີ່ນ້ອງເອີຍເນາະ. ໄປຈົບຢູ່ພຸ້ນ. ໂດຍ. ໂອເຄ ໄປ. ໂດຍ. ໄປຕໍ່ພີ່ນ້ອງ ຢູ່ເຮືອນບ່າວຕູນ ໄປເຮືອນບ່າວຕູນກັບນ້ອງບອງເພິ່ນ. ໂດຍ. ໄປຖ້າດິນ ຖ້າລົດຂົນດິນມາແຫຼະ. ໂດຍ. ມາສອງຄົນກັບອ້າຍບ່າວອານົງເພິ່ນ. ມື້ນີ້ກະມີແຕ່ຊິໄປຖ້າເພິ່ນຢູ່ພຸ້ນແຫຼະ ພີ່ນ້ອງເອີຍ. ໄປ ໂອ້ ພີ່ນ້ອງເອີຍ ຄ່ຳແລ້ວ ຖ້າກະບໍ່ເຫັນພີ່ນ້ອງ. ຈົນ ຕົວະ ພີ່ນ້ອງເອີຍເນາະ ເພິ່ນຕົວະໃຫ້ມາຖ້າວ່າ 3 ໂມງເນາະ ຊິເຂົ້າມາ. ໂດຍ. ເອົາໄປເອົາມາ ບ່າວນົງມາຖ້າຈົນຄ່ຳ ພີ່ນ້ອງເນາະ. ບ່າວຕຽງເພິ່ນໂທມາແລ້ວວ່າໃຫ້ໂທຫາເພິ່ນແດ່ ໃຫ້ມາສົ່ງ ເພິ່ນກໍວ່າຊິມາສົ່ງ. ໂອ້ ພີ່ນ້ອງເອີຍເນາະ ຖ້າວ່າບໍ່ໄດ້ເວົ້າກັນທີແລກ ບ່າວນົງກໍຊິບໍ່ເອົາດອກ ແຕ່ຜູ້ທີ່ຫາດິນນີ້ກໍບ່າວນົງແຫຼະຫາ ພີ່ນ້ອງເນາະ. ຖ້າວ່າມັນເວົ້າຍາກນີ້ບໍ່ອຶດ ພີ່ນ້ອງເນາະ ຜູ້ຊິຈົກຫັ້ນນະ. ບ່າວນົງກໍເວົ້າແຫຼະ 3 ມື້ 4 ມື້ແມ່ນບໍ່? ໂດຍ. ມື້ນີ້ລະມື້ອື່ນ ມື້ອື່ນມື້ຮືນະ ນັດລະນັດ ພີ່ນ້ອງເອີຍເນາະ. ບ່າວນົງກໍຈົນວ່າ ຈັກຊິວ່າ ມີແຕ່ມື້ອື່ນເພິ່ນວ່າ ຕອນເຊົ້າອີກ. ຖ້າມື້ອື່ນບໍ່ມີ ກໍຖືວ່າ ຈົບ. ຈັກຊິວ່າແຫຼະ ຊິຖາມບ່າວຕຽງເບິ່ງ ຄັນຄືບ່າວນົງນີ້ວ່າຊິຈົບເລີຍແຫຼະ ບໍ່ມາກໍໄດ້ ຊິວ່າ ແມ່ນບໍ່? ມັນຍາກ ໂດຍ ພີ່ນ້ອງເນາະ. ມື້ອື່ນເບິ່ງກ່ອນ ຖ້າວ່າເພິ່ນວ່າຕອນເຊົ້າບໍ່ເຫັນແລ້ວກໍຖືວ່າໃຫ້ແຕ່ນ້ອງບ່າວຕູນເພິ່ນອັບເດດມື້ອື່ນຕອນເຊົ້າເນາະ ເພາະວ່າບ່າວຕຽງລົງມາແລ້ວ. ບ່າວນົງກໍຊິເຂົ້າໄປຕະຫຼາດຕະລີກ່ອນ ມັນຄ່ຳແລ້ວ. ໄປ ປັນຈັ່ງໃດ? ຈົນຄ່ຳຈົນມືດບາດນີ້ ຈົນຄ່ຳ. ສະບາຍດີພີ່ນ້ອງ. ແຕ່ຊິໄດ້ກັບແລ້ວເນາະ. ໄດ້ກັບແລ້ວແຫຼະ ພີ່ນ້ອງເອີຍ. ມີແຕ່ກັບນັ້ນແຫຼະ. ຂໍຈົບຄລິບພຽງແຕ່ສ່ຳນີ້ເດີພີ່ນ້ອງເດີ. ໂດຍ ກະໄວ້ພົບກັນໃໝ່ຄລິບໜ້າ ຄລິບນັ້ນກະຂອບອົກຂອບໃຈ FC ທຸກທ່ານເດີ ທີ່ເຂົ້າມາຊ່ອງບ່າວມິກເດີ. ກະບໍ່ມີຫຍັງພີ່ນ້ອງ ກະຊິໄດ້ກັບບ້ານແລ້ວ ກະຂໍຈົບຄລິບພຽງແຕ່ສ່ຳນີ້ແຫຼະເດີພີ່ນ້ອງ. ພໍ້ກັນໃໝ່ຄລິບໜ້າ ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ໂດຍ ບາຍບາຍ ເອີຍເນາະ ບາຍບາຍ. ຄືເກົ່າພີ່ນ້ອງເອີຍເນາະ ຖ້າແລ້ວຖ້າ ຖ້າແລ້ວຖ້າບໍ່ໄດ້. ໄປພີ່ນ້ອງເອີຍເນາະ ພໍ້ກັນໃໝ່ຄລິບໜ້າເດີ. ໄປ ບາຍບາຍ.